ສະບາຍດີ ນີ້ລົງມາແມ່ນ້ຳຂອງເນາະ ຊ່ວງຍາມເດືອນ 3 ກາງເດືອນ 3 ເນາະ ແຕ່ວ່າແມ່ນ້ຳຂອງອັນນີ້ກໍໃສ ຂຶ້ນໆລົງໆຢູ່ ບໍ່ໄດ້ຫາປາແລ້ວມື້ນີ້ ມາຢາເຮືອ ກະກຽມເຮືອເນາະ ເຮືອມັນຮົ່ວ ມັນຮົ່ວ ແຕ່ວ່າຢາໃໝ່ ຂຶ້ນມາຢາໃໝ່. ເຈາະຈີບອອກໃໝ່. ຊ່ວງນີ້ນ້ຳລົງເນາະ ແຕ່ວ່າຊາວບ້ານ ແລະ ຊາວປະມົງເຮົາກໍເອົາເຮືອຂຶ້ນມາຢາເນາະ ໄດ້ໂອກາດທີ່ວ່ານ້ຳຂຶ້ນນ້ຳລົງ ທີ່ວ່າເອົາເຮືອຂຶ້ນມາຢາ ເຮືອທີ່ວ່າມັນຮົ່ວ ກະກຽມໃສ່ລະດູຝົນ ນີ້ ອຸປະກອນແນວຊິເອົາມາຢາເນາະ ຂີ້ຊີກັບນ້ຳມັນຍາງ ເຮືອກະເຮືອໄມ້ແຄນເນາະ ຍາວ 9 ແມັດ ວ່າແປ້ນຂານີ້ກໍໃຫຍ່ເຕີບ ແຂນ 50 ພຸ້ນແຫຼະ ແປ້ນຂາໄວ້ພື້ນນີ້ມັນ 40 ປາຍ ຕົວຢາເຮືອນີ້ກໍແມ່ນເຮັດປີກາຍ ແຕ່ວ່າມັນຢາບໍ່ຢູ່ເນາະ ຢາບໍ່ຄ່ອຍດີປານໃດ ກໍເລີຍມັນຮົ່ວ ກໍຂຶ້ນມາຢາໃໝ່ ແຕ່ວ່າເຮົາຊິເອົານ້ຳມັນຍາງມາຢາ ນ້ຳມັນຍາງທີ່ວ່າ ມັນຍາງທີ່ວ່າເອົາມາຈາກຕົ້ນຍາງສົດໆນີ້ແຫຼະ ເອົາມາໝັກຂີ້ຊີໄວ້ເນາະ ຂີ້ຊີປົນ ຫຼືວ່າຂີ້ຊີເຮົາໄປບົດ ບົດ ບົດມັນໝຸ່ນ ແລ້ວມາປົນ ປົນໃສ່ ແຕ່ວ່າກໍຫຼາຍຢ່າງທີ່ເອົາມາຢາເຮືອໄດ້ເນາະ ແຕ່ວ່ານ້ຳມັນຍາງນີ້ມັນດີທີ່ສຸດແຫຼະ ເພາະວ່າມັນຈະຊຶມເຂົ້າໃນເນື້ອໄມ້ ເວລາມັນຊຶມເຂົ້າ ຮອຍແຕກເນາະ ຊຶມໄດ້ດີກວ່າ ໃສ່ນ້ຳມັນທຳມະດາໄດ້ ຢາກໍໄດ້ ແຕ່ວ່າມັນຊິບໍ່ດີເທົ່ານ້ຳມັນຍາງ ກໍຫາຍາກແດ່ໜ້ອຍໜຶ່ງເນາະ ນ້ຳມັນຍາງເນາະ ກໍຊ່ວງນີ້ກໍ ດຽວນີ້ກໍກົກຍາງມັນກໍບໍ່ຄ່ອຍມີແຫຼະ ເຂົາເຈົ້າກໍຂຶ້ນໄປຕັກຢູ່ພູພຸ້ນໄດ໋ ນ້ຳມັນຍາງກໍໄດ້ ສ່ວນຂີ້ຊີນີ້ກໍຊິຫາງ່າຍຢູ່ ກໍແພງຢູ່ ໂລລະຈັກບາດ 50 ບາດ 60 ບາດພຸ້ນແຫຼະ. ອາດຊິມາຍໍຢາບົນຮອຍແຕກເນາະ. ຢາແລ້ວແລ້ວເນາະພີ່ນ້ອງ ເກືອບແລ້ວເນາະ ແລ້ວແຕ່ທາງພາຍນອກມັນ. ຖືວ່າໃຊ້ເວລາຢາຊົ່ວໂມງກວ່າໆເນາະ ຊົ່ວໂມງປາຍ ຖືວ່າແລ້ວສຳເລັດເນາະ. ແລ້ວເຄິ່ງໜຶ່ງ ແລ້ວແຕ່ທາງພາຍນອກມັນເນາະ ທາງນອກມັນຖືວ່າສຳຄັນ ສຳຄັນແຕ່ທາງນອກນີ້ແຫຼະ ແຕ່ວ່າທາງໃນກໍສຳຄັນ ສຳຄັນຄືກັນ ແຕ່ວ່າທາງນອກນີ້ສຳຄັນກວ່າເນາະ. ນ້ຳເຂົາ ເຮົາຈະຢາຮອດແຕ່ຊ່ຳນີ້ເນາະ ເພາະວ່ານ້ຳມັນຈະອົມໄດ້ຊ່ຳນີ້ເນາະ ຊ່ຳນີ້. ຖືວ່າໃຊ້ເວລາຢາກໍປະມານຊົ່ວໂມງເຄິ່ງເນາະ ຊົ່ວໂມງກວ່າໆນີ້ແຫຼະ. ເຫິງເຕີບເນາະ ເຫິງພໍສົມຄວນ. ໃສ່ຂີ້ຊີໄປປະມານ 3 ໂລ ນ້ຳມັນຢາງ 3 ລິດເນາະ ປະສົມກັນເນາະ ແຕ່ວ່າເບິດເລີຍ ທາງໃນຈະໄດ້ ແມ່ນຈະໄດ້ໝັກໃໝ່ ປະມານ 2 ໂລທາງໃນ. ແຕ່ວ່ານ້ຳມັນຢາງນີ້ບໍ່ພໍ ເຮົາກໍເອົາມາເພີ່ມໃໝ່ເນາະ ເພາະວ່າມັນແຂນ ມັນບໍ່ສາມາດທາໄດ້ເນາະ. ຖືວ່າສຳເລັດ ສຳເລັດທາງພາຍນອກ ບໍ່ເຂົ້າ ມີແຕ່ຖ້າມັນແຫ້ງປະມານທິດໜຶ່ງ ມັນຈະຊຶມເຂົ້າທາງ ຊຶມເຂົ້າທາງຮູມັນນີ້ເນາະ ນ້ຳມັນຢາງກັບຂີ້ຊີມັນຊຶມ ຊຶມ ຊຶມ ແດດມັນຈະລະລາຍຊຶມ ອັດຮູມັນ ອັດຮອຍແຕກ. ໄມ້ອັນນີ້ກໍມາດຕະຖານໄດ້ສ່ຳນີ້ ໄດ້ມາດຕະຖານໄດ້ສ່ຳນີ້. ເຮືອມັນກໍຍັງໃໝ່ເນາະ ບໍ່ໄດ້ແຕກ ແຕກບໍ່ໄດ້ປານໃດ. ຢາໄວ້ເນາະ ກໍບໍ່ໄດ້ຫາດອກ ຢາໄວ້ ປາກໍບໍ່ໄດ້ຫາ ບໍ່ໄດ້ຄ່ອຍຫາ ເພາະວ່າຖືກຊ່ວງແລ້ວວຽກແລ້ວງານພຸ້ນແຫຼະ ນ້ຳຂຶ້ນມັນຈັ່ງຊິໄດ້ລົງ ເພາະວ່າເຮົາຮອດຍາມນັ້ນເຮົາກໍຊິຢາບໍ່ໄດ້ເນາະ. ມັນເປັນລະດູຝົນ ແຕ່ວ່ານ້ຳມັນກໍຊິຂຶ້ນແຮງ ຢາ ຊ່ວງນີ້ມັນນ້ຳລົງ ນ້ຳຂຶ້ນນ້ຳລົງ ເຮົາກໍໄດ້ໂອກາດຂຶ້ນມາຢາເນາະ. ເມື່ອຍເຕີບໜຶ່ງ ກໍໃສ່ຕາກແດດເນາະ ເມື່ອຍນຳຮ້ອນ ແຕ່ວ່າປາກໍບໍ່ໄດ້ຫາດອກຍາມນີ້ ພຸ້ນແຫຼະ ຊ່ວງລະດູຝົນຫຼາກພຸ້ນແຫຼະ ຝົນນ້ຳແບນພັງຈັ່ງຊິລົງ ເຮົາບໍ່ໄດ້ຫາເປັນອາຊີບ ພໍແຕ່ແກ້ໄຂອາຫານການກິນໃຫ້ເຮືອນໃຫ້ຊານເນາະ ບໍ່ໄດ້ຂາຍໄດ້ຫຍັງດອກ ພໍໄດ້ກິນ. ປະມານນີ້ເນາະ ນີ້ກໍເຮືອເຂົາເຈົ້າກໍຂຶ້ນມາຢາຄືກັນເນາະ ແຕ່ວ່າ ທາງຫຼັງກໍຊິເປັນເຮືອບັກເນາະ ທີ່ວ່າເຂົາເອົາໄວ້ຂ້າມລົດ ເອົາລົດສິນຄ້າຂ້າມເນາະ ຢູ່ທີ່ ເຮົາກໍຊິເບິດພຽງສ່ຳນີ້ເນາະ ແຕ່ວ່າສຳລັບການຢາເຮືອເຮົາເນາະ ເຮົາກໍໃສ່ນ້ຳມັນຢາງປະສົມຂີ້ຊີ ທີ່ວ່າ ຢາເນາະ ໝັກໄວ້ແລ້ວກໍເອົາມາຢາ ທີ່ວ່າເພື່ອບໍ່ໃຫ້ນ້ຳເຂົ້າ ຫຼືວ່ານ້ຳຊຶມ. ສຳລັບຢາໃນປີນີ້ກໍປະມານ ຄັນເຮົາຢາດີກໍປີໜ້າ 2 ປີຢາເທື່ອໜຶ່ງເນາະ ຄັນວ່າຢາດີເນາະ 2 ປີ 3 ປີພຸ້ນແຫຼະ 2 ປີ ຖືວ່າຕ້ອງເອົາຂຶ້ນມາຢາເນາະ ເພາະວ່ານ້ຳມັນຈະຊຶມ ມັນຈະເຂົ້າເຮືອແລ້ວມັນຂີ້ຄ້ານສະເນາະ ກໍບໍ່ວ່າດອກ ໃຫ້ເຮືອລົ້ມ ຂີ້ຄ້ານສະ. ເອົາ ອີກທິດໜຶ່ງ ປີ້ນມາຢາທາງໃນເນາະ. ຈົບ ບາຍບາຍ.